ເຂົ້າຫັ້ນມີອັນລາຄາໃດແດ່ຫັ້ນ? ລາຄາດຽວ ເຂົ້ານາປີບໍ່? ນາແຊງບໍ່? ເອີ ເຂົ້ານາປີ 650,000 ກໍໄດ້ບໍ່? ຕອນນັ້ນມັນຄືແພງກວ່ານີ້ ຫຼືມັນລົງ? ເຂົາກໍຊື້ 650,000 ຄັດເກຣດກໍ 700,000 ຕອນນັ້ນ ສ່ຳນີ້ແລ້ວມັນກໍລົງ. ເອົາ ເອີ ເອົາ 650,000 ສອບໜຶ່ງ. ຝົນນີ້ຊິຕົກຢູ່ບໍ່? ເອົາຂຶ້ນທາງຫຼັງເນາະ ເຜື່ອຝົນຕົກເນາະ. 650,000 ງາມຢູ່ຕິ ເຂົ້າບໍ່ໄດ້ ເຂົ້າບໍ່ໄດ້ຄັດເກຣດບໍ່ນີ້? ເອົາເຂົ້າທາງໃນນີ້ລະ ອັນຂາຍນັ້ນແນວ ຂາຍຕູ້ໃຫ້ເພິ່ນແດ່ ໄວ້ລູກ ໄວ້ ໜັກເດີ ໜັກໄດ໋ຫັ້ນນະ. ເອີ ຢ້ານຝົນຕົກ ເຜື່ອຜູ້ຊິອັນນັ້ນ ຫຍັບມາລູກ ຫຍັບໃຫ້ອ້າຍເອົາເຂົ້າໄວ້ ຫຍັບເຂົ້າ ຫຍັບປີກໄປໃກ້ໆ. ໂອ້ ເອີ 650,000 ຈ່າຍ ເອົາ ເອີ ດຽວຊິໂອນໃຫ້ເອື້ອຍແກ້ວດອກເດີ ເພາະວ່າເງິນຂ້ອຍບໍ່ທັນໄດ້ແລກ. ບອກວ່າສາວທິບວ່າຊິ 650,000 ບໍ່? ໂອເຄ. ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງທິບແຊນແນວເດີພີ່ນ້ອງ. ໃນຄລິບນີ້ກໍຊິພາພີ່ນ້ອງໄປຫາເອື້ອຍບັນ ຫຼືວ່າແມ່ນ້ຳໝອກ ເພິ່ນໄດ້ໂທມາຂໍຄວາມຊ່ວຍເຫຼືອວ່າຢາກໄດ້ເຂົ້ານ້ຳສຳປານະພີ່ນ້ອງ. ທິບກໍເລີຍວ່າຊິໄປເບິ່ງນະວ່າເພິ່ນເປັນຈັ່ງໃດ. ເລື່ອງຂອງເລື່ອງກໍຄືວ່າປະມານ 1 ອາທິດກ່ອນເນາະ ມີ FC ທ່ານໜຶ່ງເພິ່ນໂທມາຫຼິ້ນນຳ ເພິ່ນກໍບໍ່ເຄີຍໂທມາຫຼິ້ນນຳທິບຈັກເທື່ອດອກ ຊື່ວ່າພໍ່ສະຫຼວຍ ເພິ່ນຂັບລົດນຳທ່ຽວ ເພິ່ນວ່າເປັນ FC ມານານແລ້ວ ແຕ່ວ່າບໍ່ເຄີຍໄດ້ໂທມາຫຼິ້ນນຳ ກໍເລີຍລະໂທມາຫຼິ້ນນຳ ແລ້ວເພິ່ນບອກວ່າຖ້າມີກິດຈະກຳອີ່ຫຍັງກໍແຈ້ງມາແດ່ເດີ ຊິທຳບຸນນຳຫັ້ນນະ. ກໍລົມກັນກໍບໍ່ໄດ້ດົນດອກ ແປັບດຽວ ແລ້ວຫຼັງຈາກນັ້ນກໍວາງສາຍ ແລ້ວກໍພໍດີມີສາຍໜຶ່ງຫາສອດເຂົ້າມາ ສາຍນີ້ຫັ້ນ ໂທຫາທິບຫຼາຍເທື່ອແລ້ວແຫຼະ ສອງສາມມື້ກ່ອນໜ້ານັ້ນຫາກະໂທ ເຫັນເບີຄ້າງໄວ້ຢູ່ ແລ້ວທິບກໍບໍ່ໄດ້ໂທກັບເນາະ ເຫັນໂທມາສາຍດຽວ ຄັນຄົນມີວຽກກໍຄືຊິໂທສອງສາຍຂຶ້ນໄປຫັ້ນນະ. ແລ້ວທີນີ້ກະຫຼັງຈາກວາງສາຍ FC ມື້ນັ້ນ ແລ້ວເພິ່ນໂທມາອີກ ບັດນີ້ໂທມາກໍບໍ່ໄດ້ໂທດອກ ດັງບາດດຽວແລ້ວກໍປິດ ຊອດ ຊອດ ບ້ານເຮົາເອີ້ນວ່າຊອດເນາະ. ທິບກໍເລີຍວ່າລອງໂທໄປເບິ່ງ ກໍເລີຍໂທໄປ ກະຮູ້ຊື່ວ່າຊື່ໝັ່ນ ຊື່ໝັ່ນ ຫຼືວ່າຄົນແຖວນັ້ນຊິເອີ້ນວ່າແມ່ນ້ຳໝອກ. ເອື້ອຍໝັ່ນນີ້ລາວອາຍຸ 49 ປີ ລາວກໍແຕ່ງງານກັບຜົວລາວ 10 ປີກ່ອນໜ້ານັ້ນເນາະ ແຕ່ງງານກັບຜົວພໍ່ໝ້າຍ. ຜົວລາວຫາຕອນນີ້ອາຍຸ 73 ປີ ແຕ່ວ່າເຂົາແຕ່ງງານກັນກ່ອນໜ້ານັ້ນຫາປະມານ 10 ປີແລ້ວ. ຕອນນັ້ນກໍຈະປະມານ 63. ລາວນີ້ໄປຢູ່ນຳຜົວ ເອື້ອຍໝັ່ນນີ້ເປັນຄົນສະຫວັນ ແຕ່ວ່າບໍ່ມີມູນມີມັງ ໄປແຕ່ງງານກັບຜູ້ນີ້ ແລ້ວກໍໄປຢູ່ນຳຜົວ ແຕ່ວ່າໄປຢູ່ດິນມູນເມຍ ຜົວຫັ້ນນະ ຢູ່ມູນເມຍເກົ່າ ເພາະວ່າເມຍລາວຕາຍ. ແລ້ວທີນີ້ກໍເລີຍບໍ່ຖືກກັບລູກກັບເຕົ້າຂອງຜົວຫັ້ນ. ແຕ່ກ່ອນຫັ້ນຜົວຫັ້ນເຮັດວຽກເປັນຍາມ ເປັນ ລປພ ຢູ່ໂຮງງານນ້ຳຕານແຫ່ງໜຶ່ງ. ຫຼັງຈາກນັ້ນລະກະບໍ່ຖືກກັບລູກກັບເຕົ້າ ລະກະເລີຍຍ້າຍອອກ ບັດນີ້ຫະ ຍ້າຍອອກແຕ່ເຮືອນນັ້ນ ຍ້າຍອອກແຕ່ເຮືອນນັ້ນກໍບໍ່ມີບ່ອນຢູ່ ກໍເລີຍໄປຂໍຢູ່ດິນຂອງນ້ອງເຂີຍທາງເມຍນີ້. ແລ້ວເອື້ອຍໝັ່ນນີ້ລາວກໍມີລູກກັບຜົວນີ້ສີ່ຄົນ ລູກຜູ້ໃຫຍ່ຫັ້ນຫາກະ 9 ປີ. ແລ້ວບັດນີ້ຫາໄປຢູ່ນຳນ້ອງເຂີຍນີ້ ເຂົາກໍບໍ່ໄດ້ຮ້າຍບໍ່ໄດ້ວ່າຈັ່ງໃດ ເຂົ້ານ້ຳສາມປາກໍຂາດ ອາຫານການກິນ. ເພິ່ນຫັ້ນເຮັດຂະໜົມຂາຍ ແຕ່ວ່າຊ່ວງນີ້ລະດູຝົນຫັ້ນບໍ່ໄດ້ຂາຍ. ສ່ວນຜົວຫັ້ນ ດຽວນີ້ຫັ້ນອາຍຸຫຼາຍແລ້ວພີ່ນ້ອງ 73 ແລ້ວ ກໍເລີຍວ່າບໍ່ໄດ້ເຮັດອາຊີບຍາມແລ້ວ ກໍຢູ່ຊື່ໆ. ທີນີ້ກໍເລີຍຫາຢູ່ຫາກິນກໍບໍ່ຄ່ອຍກຸ້ມຄອບຄົວປານໃດ ເພິ່ນກໍເລີຍໂທມາຫາທິບ ເພາະວ່າເຄີຍຕິດຕາມທິບຜ່ານມາ. ແຕ່ກ່ອນເຄີຍມີໂທລະສັບໃຊ້ ແລ້ວບັດນີ້ໂທລະສັບຫັ້ນມັນເພ ທີ່ຫຼິ້ນເນັດໄດ້ຫັ້ນນະ. ເລື່ອງລາວເປັນຈັ່ງໃດກໍຍັງບໍ່ຮູ້ເນາະພີ່ນ້ອງ ເຮົາກໍຊິໄປເບິ່ງ ແຕ່ວ່າເຮົາກໍຊື້ເຂົ້າໄປພ້ອມ. ກໍພໍດີມີເງິນຈາກພໍ່ສະຫຼວຍ ເພາະວ່າຫຼັງຈາກທີ່ແບບລົມກັບເອື້ອຍນີ້ ເອື້ອຍໝັ່ນນີ້ແລ້ວ ແລ້ວທິບກໍເລີຍໂທໄປຫາ FC ຫັ້ນ ກໍຍັງຄຶດຫົວຢູ່ໃນໃຈວ່າ ເອີ ຫາກະລົມກັບເພິ່ນວ່າ ຫາກະລົມກັບ FC ວ່າ ຊ່ວງນີ້ບໍ່ໄດ້ເຮັດກິດຈະກຳ ມັນບໍ່ໄດ້ມີເຄສອີ່ຫຍັງມາຫັ້ນນະ. ແຕ່ວ່າທິບເປັນຄົນບໍ່ໄດ້ແບບຊິໄປຫາຊອກຫາອັນຫາເຄສຫັ້ນນະ ມີແຕ່ວ່າຄັນຜູ້ໃດຂໍຄວາມຊ່ວຍເຫຼືອມາຫັ້ນ ທິບກະພິຈາລະນາເບິ່ງຈັ່ງຊີ້ນະພີ່ນ້ອງ. ກະໂທໄປບອກ FC ເພິ່ນກະປະກອບສ່ວນມານຳ 500 ເນາະ ພໍ່ສະຫຼວຍ ແລ້ວກະທິບກະບອກຂ່າວບຸນພີ່ວາລັນ ພີ່ວາລັນເພິ່ນກະເຮັດກິດຈະກຳນຳທຸກເທື່ອ ແຕ່ເພິ່ນບອກວ່າຖ້າມີກິດຈະກຳລະໃຫ້ແຈ້ງເພິ່ນເນາະ ເພາະວ່າບາງທີເພິ່ນກໍອາດຈະບໍ່ໄດ້ຕິດຕາມທຸກຄລິບຫັ້ນນະພີ່ນ້ອງ ທິບກໍແຈ້ງເພິ່ນໄປ. ພີ່ວາລັນເພິ່ນກໍປະກອບສ່ວນມານຳອີກ 1,000 ບາດ ລວມກັນກໍພໍດີເປັນ 1,500 ບາດ. 1,500 ບາດ ກໍຕອນນີ້ໄດ້ປະມານເທົ່າໃດເດ້? ລ້ານ ປະມານລ້ານໜຶ່ງ. ຮອດບໍ່ລະ? ເກືອບບໍ່ຢາກຮອດເນາະ 900,000 ເພາະວ່າຊິບໍ່ຮູ້ວ່າເຣດມັນເທົ່າໃດ ກໍຊິປະມານຫົກສີ່ຫ້າ ປະມານນີ້ເນາະ ຫົກສີ່ຫ້າ ສົມມຸດວ່າຫົກ ດຽວເອົາຂຶ້ນເທິງໜ້າຈໍໃຫ້ວ່າພັນຫ້າເປັນປະມານເທົ່າໃດພີ່ນ້ອງ ທີ່ກໍຍັງບໍ່ໄດ້ເບິ່ງເຣດ. ຕອນນີ້ກໍຊື້ເຂົ້າມາແລ້ວ ແລ້ວກໍຊິໄປຊື້ອາຫານ ເບິ່ງດູ ແມ່ນ້ອງນິວໄລ່ເບິ່ງວ່າເງິນເຫຼືອເທົ່າໃດ ແລ້ວກໍໄປຊື້ອາຫານການກິນ ເອົາອາຫານການກິນໃຫ້ໝົດເນາະ. ໄຂ່ ເອົາໄຂ່ເອົາຫຍັງ ບໍ່ມີເງິນ ແຕ່ວ່າຍັງມີເຂົ້າມີແນວກິນນີ້ກໍຈັ່ງໜຶ່ງເດ້ພີ່ນ້ອງ ແຕ່ວ່າຄັນບໍ່ມີເຂົ້າ ບໍ່ມີເງິນ ບໍ່ມີຫຍັງນີ້ຫຍຸ້ງ. ນີ້ກໍຄືເປັນການຊ່ວຍເຫຼືອເພິ່ນເບື້ອງຕົ້ນເນາະ ໄປເບິ່ງກ່ອນວ່າຄອບຄົວເພິ່ນເປັນຈັ່ງໃດ. ຕອນນີ້ກຳລັງເດີນທາງພີ່ນ້ອງ ມານຳກັນກະທີມງານແມ່ລູກອ່ອນ. ມື້ນີ້ໝູ່ບໍ່ວ່າງ ກໍເລີຍເອົາທີມງານແມ່ລູກອ່ອນມາ. ລູກກໍຢາກແກ່ເຕີບແລ້ວລະ ບໍ່ໄດ້ອ່ອນປານໃດ. ຂອບຄຸນຫຼາຍໆເດີ FC ທັງພໍ່ສະຫຼວຍ ແລະກະພີ່ວະລັນທີ່ປະກອບສ່ວນມາ. ເຮົາກໍຊິບໍ່ໄດ້ຕັດເປັນຄ່ານ້ຳມັນອີ່ຫຍັງແຕ່ຢ່າງໃດ. ເງິນສ່ວນນີ້ກໍຊິໄປຊ່ວຍເຫຼືອເພິ່ນທັງໝົດ ແລະທິບກໍຊິໄປມົກແດ່. ທິບກໍເລີຍວ່າເດີນທາງໄປຫາເພິ່ນ ແລ້ວກະເດີນທາງໄປມົກ. ເພິ່ນໃຫ້ມາຕັ້ງແຕ່ຫຼາຍມື້ກ່ອນແລ້ວພີ່ນ້ອງ ແຕ່ວ່າທິບຫັ້ນມີແຕ່ໄປຫາເຫັດທຸກມື້ ແລ້ວແຕ່ຫາເຫັດ. ມື້ນີ້ກໍວ່າງ ແລ້ວກໍເລີຍຊິເດີນທາງໄປຫາເພິ່ນ. ປະໄວ້ຫຼາຍວັນມັນກະຄືຊິບໍ່ດີປານໃດພີ່ນ້ອງ ເພາະວ່າເງິນກໍໄດ້ມາແລ້ວຫັ້ນນະ. ບ້ານເພິ່ນນີ້ຢູ່ທາງເຊໂນ. ເກີນໄປຢູ່ອັນນັ້ນຢ່າມາ. ເອີ ຊິໂອນເອົາອັນນັ້ນມາ 322. ຕອນນີ້ມາແວ່ຊື້ເຄື່ອງຢູ່ເຊໂນພີ່ນ້ອງ ມາຊື້ໄຂ່ກັບອັນອື່ນເລັກນ້ອຍ ຕາມງົບປະມານພີ່ນ້ອງ. ບ້ານເພິ່ນນີ້ຢູ່ແຖວສະໜາມໄຊເຊໂນ ບ້ານທີ່ເອື້ອຍເພິ່ນຂໍຄວາມຊ່ວຍເຫຼືອມານີ້ ເຮົາກໍມາແວ່ຊື້ເຄື່ອງຢູ່ເຊໂນ. ເທົ່າໃດເກາະ 300,000 ເທົ່າໃດ? 320,000 ສະ ງົບເຮົາ 317,000 ເກີນໄປ 5,000 ກໍ 5,000 5,000 ກີບ 10 ບາດ ເກີນໄປ 10 ບາດ. ໃນບ້ານໜອງຄຳແຮດນີ້ເນາະ ຊິມານຳຫາອັນບ້ານເຂົາເຈົ້ານີ້ແຫຼະ ບ້ານສະໜາມໄຊເໜືອ. ເອະ ແມ່ນບໍ່? ສະໜາມໄຊເໜືອ ບ້ານໜອງຄຳແຮດ. ບ້ານຫຼັງນີ້ລາວກໍບໍ່ບອກ ລາວວ່າຢູ່ບ້ານໜອງຄຳແຮດ. ເອີ ປະມານ 3 ໂລ. ມາຕາມຫາ ມື້ກີ້ຫັ້ນທິບໂທໄປເບີ ໂທຕັ້ງແຕ່ຢູ່ບ້ານຫາບໍ່ຕິດພີ່ນ້ອງ ແລ້ວກໍມາໂທໃໝ່ມື້ກີ້ເນາະ ຊິຖາມບ້ານລາວຫັ້ນນະ ລະຜົວລາວຮັບ ລະຜົວລາວຫາບໍ່ຢູ່ບ້ານ ດຽວນີ້ຫາໄປຍາມ ກັບເຂົ້າໄປຍາມຄືເກົ່າວ່າຊັ້ນ. ແຕ່ວ່າເມຍເພິ່ນຄືຊິຢູ່ເຮືອນຢູ່ ບໍ່ເຄີຍມາເດ້ນີ້ພີ່ນ້ອງ ບ້ານອັນນີ້ ປະມານ 3 ກິໂລ ກໍບໍ່ໄກເນາະ ແຕ່ວ່າທາງມານີ້ກໍໄກເຕີບຢູ່ ຫ່າງຈາກບ້ານທິບນີ້ໜ້າຈະປະມານ 70 ໂລ ຂີ່ລົດມາກໍປະມານຊົ່ວໂມງກວ່າ ແລ້ວກໍເຂົ້າໄປນີ້ພີ່ນ້ອງ. ພໍ່ເຖົ້າ ຂໍຖາມແດ່ ອັນ ມີຜູ້ໜຶ່ງ ໂດຍ ຂໍຖາມແດ່ ມີຜູ້ໜຶ່ງລາວຊື່ແມ່ນ້ຳໝອກນະ ຮູ້ຈັກບໍ່? ເອີ ເປັນໝໍ. ແມ່ນ້ຳໝອກ. ເອີ ເຮືອນຢູ່ໃນກາງ ຢູ່ໃນນາບໍ່? ເຮືອນນັ້ນ. ຢູ່ໃນເຮືອນບໍ່? ລາວເປັນໝໍຜູ້ຍິງຫັ້ນລະຫວາ? ລູກລາວສີ່ຄົນຫັ້ນນະ. ຮະ? ລູກລາວມີສີ່ຄົນ ຜົວລາວອາຍຸ 73 ອັນທີ່ເປັນຍາມ. ບໍ່ມີ ລາວເອົາລູກຄົນດຽວ. ລາວຊື່ໝັ້ນນະ. ຊື່ຫຍັງວະ? ຊື່ໝັ້ນ. ໝັ້ນ. ແມ່ນ ອາຍຸ 49 ປີ. ລົມລາວເບິ່ງດູ ລົມລາວເບິ່ງດູນີ້. ເອົ້າ ຮູ້ແລ້ວຫັ້ນ ເຫັນບໍ່? ຄັນຄົນບ້ານດຽວກັນລົມ ຮູ້ແລ້ວບັດນີ້. ລົງໃສ? ຄົນບ້ານເດື່ອ ຄົນບ້ານເດື່ອ. ຄົນບ້ານເດື່ອ. ເອີ ເດື່ອມາຢູ່. ເຂົ້າໄປແລ້ວເຈີໂລດບໍ່? ເອີ. ນີ້ເນາະ ຂອບໃຈເລີຍ ຂອບໃຈເດີ. ໂອ້ ເມຍລາວມາລັດ ມັນໄປໄດ້ວະນີ້ ທາງນະ ກໍເປັນທາງ ມັນກໍຊິໄປໄດ້ ແຕ່ວ່າມັນກໍສຸດຮອດແຕ່ນີ້ເດ້ ແມ່ນຫຼັກນີ້ບໍ່? ຮະ? ໃສຄົນ ໃສຜູ້ຍິງ? ຕອນນີ້ມາຮອດເຮືອນເພິ່ນແລ້ວພີ່ນ້ອງ ມັນເຂົ້າທາງນີ້ບໍ່ໄດ້ ເຮົາກໍຂໍຝາກລົດໄວ້ຢູ່ເຮືອນຫຼັງນີ້ເນາະ. ສະບາຍດີ. ໂອ້ຍ ເພື່ອຊິເຂົ້າມາໄດ້ເນາະ. ສະບາຍດີອີ່ຫຼ້າ. ໂອ້ຍ ສະບາຍດີ. ໃຊ່ຜູ້ກົກຫາຜູ້ນີ້ບໍ່? ສະບາຍດີລະ. ໂອ້ ຮູ້ຈັກ ສະບາຍດີ. ເຮັດອີຫຍັງຫັ້ນນະ? ໜຶ້ງເຂົ້າ. ນັ່ງເນາະ ນັ່ງໃສ? ນັ່ງນີ້ໄດ້ບໍ່ ຫຼືນັ່ງຫັ້ນ? ນັ່ງນີ້ບໍ່ ຫຼືນັ່ງພຸ້ນ? ນັ່ງນີ້ກໍໄດ້. ນັ່ງ. ຕອນນີ້ມາຮອດແມ່ນ້ຳໝໍ້ແລ້ວພີ່ນ້ອງ. ໂດຍ. ຂໍໃຫ້ເອື້ອຍອັນແນະນຳໂຕອີກແດ່. ໂດຍ ສະບາຍດີ. ຊື່ຫຍັງ? ອາຍຸຈັກປີ? ເອື້ອຍໝັ້ນ ອາຍຸ 49 ປີ. ຢູ່ບ້ານໜອງຄຳແຮດ. ຢູ່ບ້ານໜອງຄຳແຮດ ອຸທຸມພອນ ສະຫວັນນະເຂດ. ໂດຍ ແບບວ່າເອື້ອຍເພິ່ນຫັ້ນໂທຫາທິບເນາະມື້ກ່ອນ. ເວົ້າໃໝ່ເອື້ອຍ. ບ້ານໜອງຄຳແຮດແຫຼະ. ໄປ ໄປດູລູກ ເອີ້ນໂທຂໍຄວາມຊ່ວຍເຫຼືອທຸກຍາກ. ມື້ນັ້ນເອື້ອຍໂທໄປເນາະ ເຮັດຈັ່ງໃດຄືໂທຫາເຮົາ ຄືບໍ່ໂທຫາຜູ້ອື່ນ? ເອົາ ໂທເຂົາເຈົ້າແຫຼະ ເຂົາເຈົ້າອັນ ມີແຕ່ວ່າບໍ່ວ່າງ. ອໍ ບັດວ່າງຊິເຂົ້າໄປຫາແລ້ວບໍ່ມາຈັກເທື່ອ. ໃຫ້ເຂົາລືມບໍ່? ບໍ່ຈັກ. ເອົາ ບໍ່ໄດ້ກໍໄປແຕ່ທາງໃໝ່ ບັດວ່າງຊິໂທ ບັດວ່າງເຂົາຊິເຂົ້າໄປດອກ ບໍ່ເຫັນຈັກເທື່ອ. ຄືເອື້ອຍນີ້ ຢ່າຕິງລູກ ເຊີນ. ເວົ້າໃຫ້ FC ຟັງ ຄືເອື້ອຍເວົ້າໃຫ້ເຮົາຟັງມື້ນັ້ນແດ່. ເອື້ອຍຫາເປັນຄົນສະຫວັນນະເຂດເນາະ. ແມ່ນ. ບ້ານໃດຢູ່ສະຫວັນນະ? ຢູ່ນະຄອນໄກສອນນັ້ນແຫຼະ. ຢູ່ນະຄອນໄກສອນເລີຍ. ແລ້ວໄປເຮັດຈັ່ງໃດຈຶ່ງໄດ້ເຫັນກັບຜົວ ແລ້ວຈຶ່ງມາເອົາຜົວຢູ່ທາງພີ້? ຂ້ອຍ ເນື່ອງຈາກອັນພໍ່ແມ່ບໍ່ມີເນາະ ແລ້ວໄປຊ່ອຍນ້ານ້າສາວ ແລ້ວມາເຫັນກັນກັບເພິ່ນ. ໂອ້ ແລ້ວລາວກໍໄປພຸ້ນ. ແມ່ນ. ຄືເອື້ອຍລາວນີ້ເປັນຄົນສະຫວັນເນາະ. ໂອ້ຍ ເປັນໄຂ້ ເປັນຜົວ ເປັນໄອເປັນຫວັດ. ແມ່ນແຫຼະ. ໂດຍ ເປັນຄົນສະຫວັນ ແລ້ວບັດນີ້ແຫຼະ ອັນທຸກຍາກຫັ້ນແຫຼະ ພໍ່ແມ່ກໍຂາດເຂີນ ແລ້ວກໍພໍແຕ່ປະ ອັນນ້າສາວເວົ້າວ່າ ອັນເຂົ້າຂັນແລງແກງຂັນໝໍ້ ອັນຮອດຍາມນາລະມາຊ່ອຍຂ້ອຍ ລາວວ່າ. ອໍ ແລ້ວ ໄປດຳນາຊ່ອຍ ໄປດຳນາຊ່ອຍ ແລ້ວບໍ່ທັນໄດ້ກ່ຽວເຂົ້າຊ້ຳ ແລ້ວໄປພໍ້ກັບເພິ່ນ ເພິ່ນກໍເປັນພໍ່ໝ້າຍລູກຫົກ ເພິ່ນກໍໄດ້ຫັ້ນນະ. ອໍ ແລ້ວກໍໄດ້ໄປຊົມຊູຢູ່ສ້າງຢູ່ບ້ານເພິ່ນ ທາງບ້ານໃດ? ບ້ານໂພນເດືອ ທາງເລກ 10 ອຸທຸມພອນ. ບ້ານໂພນເດືອເນາະ. ແມ່ນ. ສະເພາະລາວວ່າໄທບ້ານເດືອມາຢູ່ນີ້. ແມ່ນ ແລ້ວເພິ່ນກໍເປັນພໍ່ໝ້າຍ. ໄປຢູ່ພຸ້ນຫຼາຍປີບໍ່? ໄປຢູ່ພຸ້ນໄດ້ 9 ປີ. ໄປຢູ່ມູນທາງຫຼັງເພິ່ນນະ ເພາະເພິ່ນກໍມີລູກຫົກຄົນ ແລ້ວບັດນີ້ແຫຼະ ມູນທາງຫຼັງນີ້ຄືມູນກັບເມຍຊີ້ບໍ່? ມູນກັບເມຍເກົ່າເພິ່ນ ເວົ້າງ່າຍໆຊະ ມູນກັບເມຍເກົ່າເພິ່ນ. ບັດເຮົາໄປຢູ່ນຳເພິ່ນລະ ເຮົາກໍໄດ້ໄປຢູ່ສວນຂອງຄົນອື່ນເດ້ບັດນີ້ ເພາະວ່າ ເຮົາບໍ່ໄດ້ໄປຢູ່ມູນລາວ ອັນເພິ່ນມີລູກ. ອໍ ເຮົາຢູ່ນຳຮ່ວມເພິ່ນບໍ່ໄດ້ ລູກເພິ່ນກໍມີຄອບຄົວ ລູກເພິ່ນກໍໃຫຍ່ ແຕ່ວ່າລູກເພິ່ນກໍ ມັນກໍບໍ່ຢາກປານໃດແລ້ວເນາະ ແມ່ນ້າກັບລູກນ້າຫັ້ນນະ. ແລ້ວເຮົາໄດ້ໄປເຝົ້າ ເລື່ອງປົກກະຕິເນາະ. ເຮົາໄດ້ໄປເຝົ້າອັນສວນຢາງພາລາໃຫ້ເພິ່ນເດ້ຊະ. ບັດນີ້ແຫຼະ ພີ່ນ້ອງຂອງເພິ່ນລະຂາຍສວນຢາງ ຂາຍສວນຢາງປະຫັ້ນນະ. ເຮົາລະບໍ່ມີບ່ອນຢູ່ບັດນີ້ ມັນໄດ້ລຳບາກ ບໍ່ຢູ່ ຢູ່ເພິ່ນ ຢູ່ບ້ານເພິ່ນກໍຢູ່ໄດ້ ຢູ່ເຮືອນເພິ່ນນະກໍຢູ່ໄດ້ ເຮົາບໍ່ແມ່ນເຮືອນເຮົາ ແຕ່ມັນກໍລຳບາກ ລຳບາກຫົວໃຈ. ມັນປະທະກັນຢູ່ເລື້ອຍກັບລູກຂອງເພິ່ນຫັ້ນນະ ແຕ່ເຮົາກໍບໍ່ໄດ້ເຮັດຫຍັງກັບເຂົາດອກ. ໂດຍ ເອື້ອຍໄປຢູ່ນີ້ ເອື້ອຍໄປຢູ່ນີ້ມີລູກສີ່ຄົນເນາະ. ມາໃຫ້ເບິ່ງໃໝ່ດູ ຜູ້ນີ້ຜູ້ກົກບໍ່? ຜູ້ກົກ ມາພີ້ດູ ມີລູກສີ່ຄົນ. ສະບາຍດີ FC ໃໝ່ເດ້. ສະບາຍດີນະລູກ. ຊື່ຫຍັງນີ້ຫະ? ຊື່ທ້າວຮິບ. ຊື່ຮິບເນາະ. ເອົາ ຜູ້ທີສອງແມ່ນຜູ້ໃດ? ນາງນາງ. ຊື່ຫຍັງເດ? ສະບາຍດີກ່ອນ ສະບາຍດີໃສ່ກ່ອນ. ສະບາຍດີ. ຊື່ຫຍັງກະ? ນາງນ້ຳໝອກ. ຊື່ນາງ. ຊື່ນາງ. ໂດຍ ຜູ້ນີ້ເດຊະ? ຊື່ນ້ຳໝອກ. ຊື່ໝອກ. ຊື່ນ້ຳໝອກ. ໂດຍ ຈັກປີແລ້ວນີ້? ອັນນີ້ 5 ປີແລ້ວ ອັນນີ້. ອັນນີ້ຈັກປີ? ອັນນີ້ 7. 7 ຜູ້ກົກ ເກົ້າ. ອີກຜູ້ໜຶ່ງເດລະ? ອັນເດ ຜູ້ນ້ອຍ 3. 3 ປີ. ທ້າວແສງ. ໂອ້ ທ້າວແສງ. ແລ້ວບັດນີ້ແຫຼະ ໃນເມື່ອມັນເປັນຈັ່ງຊັ້ນແລ້ວແຫຼະ ພີ່ນ້ອງລະຮູ້ຂ່າວ. ພີ່ນ້ອງຫາເອື້ອຍ? ພີ່ນ້ອງຂອງເຮົານີ້ນະ ລະຮູ້ຂ່າວວ່າເຮົານີ້ລຳບາກ ໄປຢູ່ໄຮ່ຢູ່ນາຂ້ອຍຊະ ວ່າຊີ້ນະ. ເຈັບຫົວເດ້ ດຽວນີ້ໄຂ້. ໂອ້ ເຮົາບໍ່ໄດ້ເອົາຢາມາເນາະ. ແລ້ວໄປຢູ່ໄຮ່ຢູ່ນາເຮົາວ່າ ອັນມູນຂອງນ້ອງເຂີຍມາຢູ່ນີ້ກໍດີ ໄປຢູ່ ມາຢູ່ຕຳບິດແຫຼະ ມັນຢູ່ກ້ອງຕະລ່າງເພິ່ນເດ້ ຢູ່ໃນຖຽງຫຼັງສູງຫັ້ນ. ອໍ ຢູ່ຫຼັງນັ້ນ. ແມ່ນ ແລ້ວມານອນຕະລ່າງເພິ່ນ ແຕ່ເພິ່ນຍັງບໍ່ໄດ້ມາ ແລ້ວເພິ່ນມາຢູ່ແລ້ວເພິ່ນມາປຸກຕູບໃຫ້ຢູ່ນີ້. ອໍ ເພິ່ນມາແລ້ວເພິ່ນໃຫ້ເຮົາຍ້າຍອອກ ເພິ່ນກໍບໍ່ໄດ້ບອກດອກວ່າເຈົ້າຍ້າຍ ມັນຫຼາຍຄົນ ມັນນອນບໍ່ໄດ້ ລູກເຮົາກໍສີ່ ລູກເພິ່ນກໍສອງ. ອໍ ລູກເຮົາຫຼາຍ ເຮົາເລີຍໄດ້ແຍກອອກມາ. ລຳບາກ. ອັນນີ້ເຮົາປຸກເອງບໍ່ນີ້? ອັນນີ້ຂ້ອຍບໍ່ໄດ້ປຸກ ອັນນີ້ນ້ອງສາວກັບໄທບ້ານນີ້ເຮັດໃຫ້. ອັນເສົາອັນນີ້ຫັ້ນໄປກົນເອົາຖຽງນາເຮືອນຫຼັງນີ້ຢູ່ພຸ້ນ ເພິ່ນມາຊ່ອຍໃຫ້ ມັນບໍ່ມີບ່ອນຢູ່. ເຂົ້າຂັນແລງແກງຂັນໝໍ້ຫັ້ນແຫຼະ. ຜົວຍັງເມືອຫາເຂົ້າ ຄັນເຈົ້າໂທນະ. ຄືວ່າລາວວ່າໄປຍາມ. ເອີ ຍາມນະມາ ອອກມາແຕ່ຍາມແລ້ວ ມື້ແລງລະໄປໃໝ່. ອໍ ຄືແຕ່ກ່ອນນະເພິ່ນເປັນຍາມ. ແມ່ນ. ແຕ່ກ່ອນນີ້ກໍເປັນຍາມມາແຕ່ໃດແລ້ວ. ເປັນຍາມຢູ່ໂຮງງານ ແລະອອກບໍ່? ເປັນຍາມຢູ່ໂຮງງານນ້ຳຕານແລ້ວ ໄດ້ 5 ປີ 5 ປີແລ້ວ ບັດນີ້ແຫຼະ ລາວບໍ່ເຫັນຮຸ່ງ ລາວບໍ່ເຫັນຮຸ່ງແລ້ວ ເຂົາເຈົ້າມາລັກອີຫຍັງແຫຼະໃນໂຮງງານ ແລ້ວລາວບໍ່ເຫັນຫັ້ນນະ ແລ້ວເພິ່ນໃຫ້ອອກ. ອໍ ແບບວ່າຮັບຜິດຊອບໜ້າທີ່ບໍ່ໄດ້ ບໍ່ໄດ້ ເຮັດເຄື່ອງເສຍ. ອໍ ເພາະວ່າເຖົ້າແລ້ວເດ້ 73 ແລ້ວ ມັນບໍ່ເຫັນຮຸ່ງ ມັນກໍຢາກນອນຫັ້ນແຫຼະ. ບັດນີ້ແຫຼະ ລະມາແລ້ວ ບໍ່ໄດ້ເຮັດວຽກ ແລ້ວຫາກໍໄດ້ໄປຍາມຢູ່ປ້ຳນ້ຳມັນທາງແວ່ບ້ານໂຄກຄືນນີ້. ອໍ ຫາກໍໄດ້ໄປ ຫາກໍໄດ້ໄປມື້ວານ ຫາກໍໄດ້ໄປວານນີ້ ເພິ່ນທາງນີ້ເພິ່ນຫາກໍຮັບເອົາຫັ້ນນະ. ແລ້ວເລີກຍາມແລ້ວ ຂ້ອຍໃຫ້ໄປຫາເຂົ້າຫານ້ຳມາມ້ຽນ ມັນບໍ່ມີເຂົ້າກິນ. ຄືຢູ່ນີ້ນີ້ ຢູ່ນີ້ກໍມີຕູບຢູ່ແລ້ວເນາະ ມີບ່ອນຢູ່ ແຕ່ວ່າດິນນີ້ເປັນດິນຂອງເຂົາ ດິນຂອງເຂົາ ດິນຂອງນ້ອງເຂີຍ. ນ້ອງເຂີຍກໍຄືເຮືອນຫຼັງນັ້ນຫັ້ນແມ່ນບໍ່? ແມ່ນ. ອໍ ເພິ່ນກໍມີລູກເດ້ຊະ. ແຕ່ເຂົາກໍບໍ່ໄດ້ເວົ້າຫຍັງຕິ ເຂົາ ກໍໃຫ້ຢູ່ຊ່ຳຊາ. ອໍ ບໍ່ໄດ້ແບ່ງໃຫ້ ມີແຕ່ໃຫ້ຢູ່ ໃຫ້ຢູ່ຊ່ຳຊາ ຄືຊ່ຳຊາ ມີບ່ອນຢູ່ບ່ອນໄປຫັ້ນແຫຼ້ວ. ຄືມູນຫຼັງເອື້ອຍນີ້ ພໍ່ແມ່ກໍບໍ່ມີເລີຍບໍ່? ພໍ່ແມ່ຫັ້ນເປັນຄົນທຸກຄືກັນ ພໍ່ແມ່ເປັນທະຫານແຕ່ກີ້ຫັ້ນນະ ໄປຕະຫຼອດ. ອໍ ບໍ່ມີບ່ອນຢູ່ ບໍ່ມີທີ່ດິນເປັນຂອງຕົວເອງ. ບັດນີ້ແຫຼະໄດ້ມາຢູ່ໃນສະຫວັນ ແລ້ວມີທີ່ດິນນ້ອຍໆ ໄຮ່ນາໄຮ່ໜຶ່ງ ທີ່ວ່າເອື້ອຍຂອງພໍ່ນັ້ນແຫຼະຂາຍໃຫ້. ເອື້ອຍຂອງພໍ່ຂາຍໃຫ້. ຂາຍໃຫ້ຂອງພໍ່ ຂາຍໃຫ້ພໍ່. ຂາຍແລ້ວກະນາໄຮ່ດຽວນະ ພໍໄດ້ໄປປຸກຕູບຢູ່ ແມ່ກໍຫາກິນເຂົ້າກະໂປະກະປ໋ອງ ລ້ຽງລູກລາວກໍດີ. ຄືເອື້ອຍອ້າຍນ້ອງຂອງເອື້ອຍແຕ່ກ່ອນນີ້ຈັກຄົນ? ສີ່ຄົນ. ແມ່ນ. ທຸກຄືກັນໝົດເລີຍບໍ່? ຄືກັນໝົດເລີຍ ບໍ່ມີຜູ້ໃດວ່າຊິມືນຕາອ້າປາກ. ຄືຜູ້ທີ່ເອົາຜົວນີ້ເດ້ ແລະຊື້ດິນຕອນນີ້ເດ້ຊະ ລາວ ອັນມູນຂອງຜົວລາວ. ອໍ ມູນ ຜົວລາວເອົາມາທາງຫຼັງ ເພາະຜົວລາວກໍຍັງໜຸ່ມ ໄປສາພັດຫາເງິນກໍພໍໄດ້ກິນເຂົ້າຄອບຄົວເຂົາຫັ້ນນະ. ຄືວ່າໄດ້ຍິນຖາມມື້ກີ້ ລາວວ່າມາຊື້ໃໝ່ຢູ່ນີ້ບໍ່ແມ່ນບໍ່? ຂາຍແລ້ວມາຊື້ ກໍລາວມາຊື້ດຽວນີ້ແຫຼະ ລາວຢູ່ສະຫວັນຜູ້ໃດ ກໍຄົນສະຫວັນມານຳກັນ. ອໍ ລາວມາຊື້ນີ້ ແມ່ນວ່າເອົາມາທາງຜົວລາວ. ຜົວລາວຫັ້ນບໍ່ຢາກຢູ່ໃນເມືອງ. ແມ່ນ. ຜົວລາວອຶດອັດ ບໍ່ຢາກຢູ່ໃນເມືອງ ອອກມາຢູ່ແຖວນອກ. ມັນກໍບໍ່ແມ່ນຂອງລາວດອກ ມັນເປັນຂອງນ້ອງເຂີຍ ເປັນຂອງຜົວລາວແຫຼະ. ຜົວລາວຄິດສົງສານຂ້ອຍ ປ້າມາຢູ່ ລາວໄປເຫັນສະພາບແບບນັ້ນແຫຼະ ເພາະວ່າຂ້ອຍໄປຢູ່ສວນຢາງເຂົານີ້ ກໍໄດ້ລູກສີ່ຄົນ ກໍໄດ້ຢູ່ສວນຢາງເຂົາໝົດ. ໄປເຝົ້າສວນຢາງ ບໍ່ໄດ້ ສວນຢາງພີ່ນ້ອງທາງຜົວ. ແຕ່ກີ້ໄປເຝົ້າສວນຢາງນີ້ ເພິ່ນຈ້າງເຝົ້າບໍ່ ຫຼື ບໍ່ ບໍ່ໄດ້ຈ້າງນະ ເຮົາໄປຢູ່ ຫຼັງຈາກເອົາຜົວແລ້ວ ມັນຢູ່ກັນບໍ່ໄດ້ເນາະ ເຮົາຢູ່ກັບເຮືອນເພິ່ນນະບໍ່ໄດ້. ອໍ ໄປປຸກຕູບຢູ່ຊື່ໆ ແຕ່ວ່າບໍ່ໄດ້ໄປເຮັດວຽກ ໄປຂໍຢູ່ຊື່ໆບໍ່? ໄປຢູ່ໃນສວນຂອງເພິ່ນ ແຕ່ເຮົາກໍທຳມາຫາກິນຂອງເຮົາຕ່າງຫາກ. ອໍ ແຕ່ວ່າໝາຍເຖິງວ່າບໍ່ໄດ້ຮັບຈ້າງເຮັດ ແຕ່ວ່າໝາຍເຖິງວ່າບໍ່ໄດ້ຮັບຈ້າງຂີດຢາງ ເພິ່ນບໍ່ໃຫ້ຂີດ. ເພິ່ນມີຂອງເພິ່ນອີກ ຂີດຕ່າງຫາກ ແຕ່ເຮົານັ້ນໄດ້ໄປຢູ່ອາໄສຊື່ໆ. ອໍ ແຕ່ເຮົາກໍໄປທຳມາຫາກິນຕ່າງຫາກເຮົາ. ອັນຢູ່ມາໄດ້ຫຼາຍປີແລ້ວ ເພິ່ນຂາຍສວນຢາງນັ້ນປະ. ໂອ້ ແລ້ວເຮົາຈຶ່ງໄດ້ມາອາໄສຢູ່ນີ້. ເລື່ອງລາວຂອງມັນກໍເປັນແບບນີ້ແຫຼະ. ແມ່ນບໍ່ບັກຫຼ້າ? ແລ້ວມັນກໍທຸກຍາກ. ເປັນແບບນັ້ນເນາະ. ເຂົ້າໂຮງຮຽນຢູ່ບໍ່ເດັກນ້ອຍ? ເຂົ້າ ເຂົ້າໃນບ້ານນີ້ແຫຼະ. ເຂົ້າໝົດທຸກຄົນບໍ່? ບໍ່ ຜູ້ນີ້ນະບໍ່ໄດ້ເຂົ້າ. ໂອ້ ເຂົ້າແຕ່ສອງຄົນເອື້ອຍນ້ອງນີ້. ເຂົ້າແຕ່ສອງຄົນເອື້ອຍນ້ອງ. ຮອດຫ້ອງ ປໍ ໃດແລ້ວນີ້? ສາມ. ປໍ 3 ຜູ້ນັ້ນເດ້ຊະ? ປໍ 1. ໂອ້ ປໍ 1 ເຄື່ອງເຂົ້າໂຮງຮຽນຫຍັງກໍມີໝົດລະ? ອ້າວ ບໍ່ມີບໍ່? ເຄື່ອງກໍເຂົາເກັບໃຫ້. ອໍ ມັນຍານເອົາຢາງມັດເອົາ. ເບິ່ງ ເອົາມາໃຫ້ເບິ່ງດູເສື້ອຫະ ເຄື່ອງຂາວຫະ. ເສື້ອຂາວມາໃຫ້ເພິ່ນເບິ່ງດູ ໄວ້ໃນໃສ? ໄວ້ໃນຖົງແມ່ຍາດເມືອນຫະ. ກະໂປງກະຫົວຍານ ສົ້ງກະຂາດດາກແຫຼະ. ເອີ ອັນ ຂໍໂທດເດີ ຄືວ່າຄໍເອື້ອຍນີ້ມັນຢາກໄຂໆ ເປັນຄໍເອີ້ມບໍ່ ຫຼື ເປັນຫຍັງ? ເປັນນັ້ນແຫຼະ ບໍ່ຈັກ ບໍ່ໄດ້ໄປກວດຈັກເທື່ອ. ບໍ່ ຫາບໍ່ໄດ້ເຈັບຕິ? ບໍ່ໄດ້ເຈັບ ຫາກເມື່ອຍ. ຍັງເມື່ອຍ ຫາກເມື່ອຍ ຫາກກະຫຼາຍປີແລ້ວ. ແລ້ວຈຶ່ງວ່າບໍ່ເຫັນ ໃນຖົງເຈົ້າຫັ້ນເດ້ ແມ່ຫ້ອຍແມ່ນຫັ້ນ. ຂໍຖາມອີກເນາະ ຄືລາວໄປຢູ່ນຳຜົວນີ້ ມູນກໍມູນທາງຜົວ ມູນທາງເມຍບໍ່ ຫຼືວ່າມູນທາງເມຍ? ມູນກັບເມຍເກົ່າລາວ. ມູນຂອງລາວເອງບໍ່? ມູນພໍ່ມູນແມ່ກໍບໍ່ມີບໍ່? ມູນພໍ່ມູນແມ່ລາວລະມີນາ 8 ໄຮ່. 8 ໄຮ່ ໄປ ລູກເກົ່າລາວເດ້ຊະ ເອື້ອຍນ້ອງລາວເດ້ຊະນະ ເປັນໄຮ່ລະປ້າເຮັດຫັ້ນນະ. ອໍ. ເພິ່ນໃຫ້ກິນຢູ່ເຂົ້າປີລະຫ້າສອບຫັ້ນ ຫຼາຍປີແລ້ວບໍ່ໄດ້ກິນ ແຕ່ເຮົາໄປຢູ່ພຸ້ນໄດ້ກິນ ເຮົາຢູ່ຫັ້ນ ເຮົາໄປຢູ່ 9 ປີໄດ້ກິນເຂົ້າສອງເທື່ອ. ຕໍ່ມາກໍບໍ່ໄດ້ໃຫ້ເລີຍ ເວົ້າວ່າຫຍັງມັນບໍ່ໄດ້ຫຼາຍ ສູ່ຄອບຄົວບໍ່ຫຼາຍ ສູ່ຫາກິນເອງ ວ່າຊັ້ນນະ. ແລ້ວກໍບໍ່ໄດ້ກິນ ມີແຕ່ເຮົາທຳມາຫາກິນ ຫາເກັບຜັກຫັກໜໍ່ເທົ່ານັ້ນລະ ຫາຮັບຈ້າງຮັບບາຍ ຍາມຕັດອ້ອຍເຂົາກໍໄປຕັດອ້ອຍ ຍາມເສຍຫຍ້າຢາງເຂົາກໍຮັບຈ້າງເສຍຫຍ້າຢາງ ພໍໄດ້ກິນ ພໍໄດ້ລ້ຽງຊີບໄປວັນໆຫັ້ນນະ. ບັດນີ້ເຮົາມາຢູ່ນີ້ ຄືວ່າເອີ້ນວ່າເຮັດຂະໜົມຂາຍ ດຽວນີ້ບໍ່ໄດ້ເຮັດບໍ່? ດຽວນີ້ບໍ່ໄດ້ເຮັດ ດຽວນີ້ແປ້ງກໍຍັງຢູ່ ມັນບໍ່ມີອັນເຮັດ. ເຮັດຂະໜົມຫຍັງຂາຍ? ເຮັດຂະໜົມດອກຈອກດອກບົວຫັ້ນເດ້. ອໍ. ໄປສົ່ງ. ຍັງເຮັດບໍ່ເປັນ. ເອົາໄປສົ່ງເຂົາ. ໄປສົ່ງແຕ່ລະ ເອົາໄປສົ່ງຢູ່ໃສ? ເຊໂນ. ແຖວຮ້ານ ແຖວຮ້ານ ຮ້ານໃດມີແລ້ວໄປເລາະສົ່ງ ພໍໄດ້ເອົາແລ້ວກໍຂາຍຫັ້ນນະ. ອໍ. ເຄື່ອງເກົ່າມັນໄປໃສຊັ້ນ? ມັນມີຢູ່ເຄື່ອງເກົ່າ ແຕ່ມັນບໍ່ມີເງິນຊິໄປຊື້ນ້ຳມູກນ້ຳມັນນີ້ມາທອດ ນ້ຳມັນມັນແພງ. ອໍ. ແຕ່ແບບຫຍັງມັນຍັງຄົບໝົດ ແຕ່ເຮົາບໍ່ມີເງິນໄປລົງທຶນ. ໄດ້ມາເຮົາໄປຊື້ເຂົ້າກິນ ຊ່ວງນີ້ໜ້າຝົນເຮົາກໍຫາເງິນຍາກ. ຄືລົງທຶນເທື່ອໜຶ່ງນີ້ໝົດຫຼາຍບໍ່? ລົງທຶນ ຂາຍຄັ້ງໜຶ່ງນີ້ 500,000 ຈັ່ງໄດ້ເຮັດໄດ້. 500,000 ກໍປະມານຈັກອັນນັ້ນ 850 ບາດເນາະ. ແລ້ວບັດນີ້ຂາຍໄດ້ເທົ່າໃດບັດນີ້? ຄັນເຮັດ 500,000 ລະໄປສົ່ງຫັ້ນໄດ້ກຳໄລແຕ່ 170,000. 170,000. ຈັ່ງໄດ້ມາຊື້ກິນ ສົ່ງເທື່ອໜຶ່ງໄດ້ກຳໄລ 170,000. 200 ກວ່າບາດ. ແມ່ນ ໄປສົ່ງມື້ໜຶ່ງຫັ້ນໄດ້ແຕ່ 170,000. ຄືເຮົາເຮັດແລ້ວໄປສົ່ງນີ້ໝົດທຸກມື້ເລີຍແມ່ນບໍ່? ໝົດທຸກມື້. ຊ່ວງນີ້ຫັ້ນເປັນນຳເຮົາບໍ່ໄດ້ສົ່ງບໍ່ ຫຼືວ່າເປັນນຳມັນບໍ່ຄ່ອຍໄດ້ຂາຍແລ້ວກໍເລີຍ? ບໍ່ແມ່ນ ເປັນເຮົາບໍ່ໄດ້ເຮັດ. ເປັນນຳເຮົາບໍ່ໄດ້ເຮັດ. ແມ່ນ. ອໍ ຖ້າເຮົາເຮັດມັນກໍໄດ້ຂາຍຢູ່ ເປັນຫຍັງຈະບໍ່ໄດ້ເຮັດ ເຮົາບໍ່ມີຕົ້ນທຶນ. ຕົ້ນທຶນເຮົາມັນບໍ່ຫຼາຍ ມັນບໍ່ມີ ຈັບໜ້າວິດຫຼັງ ຈັບຫຼັງວິດໜ້າ ຊື້ອັນໜຶ່ງພາວິດອັນໜຶ່ງ. ຄືຜົວເອື້ອຍນີ້ແມ່ນອອກວຽກຢູ່ໂຮງງານນ້ຳຕານນັ້ນດົນແລ້ວບໍ່? ກໍຍ້ອນຜົວອອກວຽກຫັ້ນແຫຼະ ມັນຈັ່ງບໍ່ໄດ້ເຮັດຂະໜົມ. ອໍ ແຕ່ກ່ອນ ມັນບໍ່ມີທຶນໄປຕໍ່. ແຕ່ກ່ອນ ແມ່ນ ຫັ້ນແຫຼະ ເພິ່ນອອກມາດົນແລ້ວບໍ່ຕອນນັ້ນ? ອອກມາຕັ້ງແຕ່ເດືອນ 3. ເດືອນ 3 ອໍ ເດືອນ 6 ປະມານ 2-3 ເດືອນເນາະ. ແມ່ນ. ແລ້ວມັນກໍບໍ່ມີຕົ້ນທຶນໄປຕໍ່ ແລ້ວກໍບໍ່ມີກິນ. ນີ້ມັນເປື້ອນ. ເອົາ ບໍ່ເຮັດບັກຫຼະ ມັນສຽງດັງ. ບໍ່ເຮັດບໍ່ລູກ. ເອີ ແນວນັ້ນເນາະ ແຕ່ວ່າຫຼັກໆນີ້ກໍຄືຕ້ອງການອາຊີບເນາະ ຄັນຊິເວົ້າເນາະ ຕ້ອງການທຶນໄປທຳມາຫາກິນຕໍ່. ແມ່ນໄດ໋ ເຖິງວ່າຜູ້ອື່ນຊ່ວຍເຮົາກໍບໍ່ທໍ່ເຮົາຊ່ວຍຕົວເອງເລີຍເນາະ ມັນຍັງຍືນກວ່າ. ເດັກນ້ອຍກໍຫາກຳລັງໃຫຍ່ເນາະ ສີ່ຄົນ ລ້ຽງເອງໝົດເລີຍ. ແມ່ນ ສູ້ຊົນຕະຫຼອດຊີວິດ ຝົນຊິຕົກແດດຊິອອກກໍແມ່ນຕ້ອງສູ້. ຄືວ່າຕອນນີ້ຫັ້ນເຮືອນກໍຍັງບໍ່ມີຢູ່ ດິນກໍຍັງບໍ່ມີຢູ່ ເປັນຂອງຕົວເອງ ຍັງບໍ່ມີເປັນຂອງຕົວເອງເນາະ ແຕ່ ແລ້ວກໍອາຊີບ ເນັ້ນໜັກກໍຊິເປັນອາຊີບນີ້ແຫຼະກ່ອນ. ຄືຕູບນີ້ເພິ່ນກໍຍັງໃຫ້ຢູ່ເນາະ ດິນເພິ່ນກໍຍັງໃຫ້ຢູ່ ຄັນເຮົາມີເງິນມາເຮັດເປັນອັນອາຊີບ ພໍໄດ້ລ້ຽງທ້ອງ ພໍໄດ້ລ້ຽງໄປກ່ອນເນາະ. ມື້ນີ້ເຮົາກໍມີເຄື່ອງມາໃຫ້ກຳລັງໃຈເພິ່ນເນາະ ອັນນີ້ຂະໜົມມາຝາກເດັກນ້ອຍ ຂອບໃຈດູ ແລ້ວກໍເຮົາມີໄຂ່ ໄຂ່ໄດ້ຈັກແບະແມ່ນ ສາມຫຼືສີ່ ຄືວ່າເອົາເພີ່ມໄວ້ບໍ່? ເປັນສີ່ແຕະ ເຮົາໄລ່ຕາມງົບເດ້ ແລ້ວກະມີເຂົ້າສອບໜຶ່ງ ໂດຍ ເອົາມາໃຫ້ຊ່ວຍເຫຼືອເບື້ອງຕົ້ນເນາະ ເຫັນວ່າບໍ່ມີເຂົ້ານ້ຳຊ້ຳປາ ກະໃຫ້ຊິຍໍເຂົ້າວ່າຊັ້ນ ມື້ນີ້ມາໃຫ້ກຳລັງໃຈເພິ່ນ ໄປ ເຮົາໄປຍໍເຂົ້າມາເດ້ ຜູ້ໃດມານະ ມາກັບຜູ້ຍິງ ໄປ. ອັນນັ້ນຫາເປັນນ້ອງສາວ ໂອ້ ຜູ້ນີ້ບໍ່ ນ້ອງສາວນະ ບ່ອນຢູ່ອາໄສ ເອີ ເດ້ ໃຫ້ລາວມາໄດ້ດ້ວຍເດ້ ພໍດີໃຫ້ລາວຫາມເຂົ້າສວຍນີ້. ໂອ້ ຜູ້ນີ້ແມ່ນນ້ອງສາວ ນ້ອງສາວທີເທົ່າໃດນີ້ ນ້ອງສາວຫຼ້າ ນ້ອງສາວຫຼ້າ. ເອີ ໃຄຢູ່ ຍັງມີຜູ້ໃຫ້ເພິ່ງເນາະ. ໄປທາງໃດມາທາງໃດເນາະ? ໂອ້ ເອື້ອຍເພິ່ນໂທຫາ ຍັງບໍ່ທັນໄດ້ຖາມວ່າໄດ້ເບີມາແຕ່ໃສເກາະ. ອັນເບີຫາວະ ອັນຂ້ອຍຕິດຕາມເຈົ້າວ່າເຈົ້າໄປຂາຍດິນຢູ່ບ້ານກົກຕອງຫັ້ນເດ້. ໂອ້ ເມືອງທ່າແຂກ ທ່າແຂກພຸ້ນນະ. ເອີ ແລ້ວຂ້ອຍໄປຂໍເອົາໃນເຮືອນຫຼັງນີ້ນີ້. ເອີ ເອົາຂໍເບີ ຂ້ອຍບໍ່ມີໂທລະສັບ. ໄປໃສ? ບໍ່ມືດເບີ ຂ້ອຍໄປຂໍເບີນຳຜູ້ນີ້ ໂທຫາເຈົ້າ. ອໍ ຂໍເບີ. ອ່ະ ຂໍກັນ. ໂດຍ ບໍ່ມີເງິນກໍມີອາຫານການກິນຢູ່ໃນເຮືອນ ມັນກໍຍັງອຸ່ນໃຈເດ້ເນາະ. ຫາໄດ້ໄຂ່ຕູ້ອີກແລ້ວ. ຝາກເບິ່ງນ້ອງໃຫ້ລູກຂ້ອຍແດ່. ອ້າວ ເວົ້າໄປແລ້ວມື້ນີ້. ປີກອີ່ລອຍ ປີກ ປີກອີ່ລອຍ ປີກງາມພີ້ລູກ ພີ້ລູກລອຍ ປີກອີ່ລອຍພີ້. ເຮັດບັດນີ້ ໂກ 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 ລະວັງ. ຈັບກ້ອງແດ່ ບັດໃຫ້ຄຶ່ງແດ່. ໄດ້ບໍ່? ໄດ້. ເອົາໄປ ບໍ່ໄດ້ກໍໄດ້ເນາະ. ເອົາ ເຈົ້າດຶງໄປທາງໜ້າພຸ້ນ. ເອີ ເອົາຕູນໄປທາງໜ້າໜ້ອຍໜຶ່ງ ມັນຈັ່ງບໍ່ໜັກ. ມັນຂອນຂອງຂ້ອຍ ຂ້ອຍເອົາໄປບໍ່ໄດ້. ມັນກໍໜັກຢູ່ເດ້ເນາະ. ໂອ້ 50. ມາແມ່ຫວານ ລໍພິກເດ້. ເພິ່ນວ່າຢາກໄດ້ໃຊ້ລູກສາວເຈົ້າຫັ້ນນະ. ຍັງບໍ່ທັນມາ ລູກສາວ. ເບິ່ງແມ່ນີ້ກໍງາມເນາະ ລູກສາວກໍຕ້ອງງາມເນາະ. ເອົາ ອັນຮຽງ ອັນຄຶ່ງໃຫ້ລາວແດ່ ລາວຢາກເວ. ແມ່ເຈົ້າຢາກໄດ້ລູກເຂີຍ. ຕິດຕໍ່ລູກເຂີຍເມືອງນອກໃຫ້ແດ່ ລູກສາວຂ້ອຍວັນທີ 20 ນີ້ມາຮອດນີ້ ອາຍຸ 18 ປີ. ເບິ່ງແມ່ເຖົ້າເນາະ ນີ້ປະມານນີ້ແຫຼະ ລູກສາວກໍຊິປະມານດຽວກັນ. ອຸ້ຍ ຄ່າບໍ່? 35. ໂອ້ ຍັງນ້ອຍຢູ່. 35 ລູກ 18. ແມ່ນ. ເຈົ້າເອົາແຕ່ຜົວຈັກປີນີ້? 17. ເອົາແຕ່ 10 16. ອອກມາ 10 ໃຫ້ 10 ເອົາ 15 16 ຖືພາ 17 ເກີດ. ແມ່ນ. ກໍດີເດ້ເນາະ ທັນໃຊ້ເດ້. ແມ່ນ ພໍໄດ້ທັນໃຊ້. ຊຸມເຮົານີ້ຍັງເປັນເບ້ຍຢູ່ນີ້ ເຫັນບໍ່ ຍັງນ້ອຍໆ. ເປັນເບ້ຍກະຢາ ກໍຍັງໄດ້ຢູ່. ຕິດຕໍ່ໃຫ້ແດ່ ພໍໄດ້ວິດທຸກວິດຍາກນີ້. ອັນນີ້ມັນເປັນເຂົ້ານາປີເດີ. ແຕ່ເກົ່າມັນມີໃຫ້ເລືອກ ອັນນີ້ມື້ນີ້ມັນມີອັນເກດດຽວເລີຍ. ມັນມີອັນດຽວເລີຍ. ອໍ ມັນບໍ່ມີອັນ ແຕ່ເກົ່າຍັງວ່າຫຼາຍລາຄາ. ເອີ ຢ່າມອງລູກ ຢ່າມອງ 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 ພຸ້ນລະ ໃຫ້ແມ່ ແມ່ ເອີ ແລ້ວມາແຕ່ເມືອງຊົນນີ້. ແມ່ນ. ຕິດຕໍ່ເດີ ຕິດຕໍ່ໃຫ້ແດ່ເດີ. ເອົາ ເຈົ້າກໍເວົ້າແລ້ວ ເວົ້າແລ້ວແມ່ຕອນນີ້ຫາ. ເອົາ ສົ່ງຮູບລູກສາວມາໃຫ້ຂ້ອຍເດີ. ສົ່ງຮູບລູກສາວ ໃຊ້ເຟສ ໃຊ້ອັນນະ ເຈົ້າຊິສົ່ງໃຫ້. ກະເຂົ້າ ແລ້ວກະໄຂ່ເນາະ ມີເກືອແປ້ງນົວ ທີ່ວ່າໄດ້ມາຊ່ວຍນຳມື້ນີ້ ແມ່ນໄດ້ມາຈາກພໍ່ສະຫຼວຍກັບພີ່ວະລັນຈາກຝັ່ງໄທ. ມື້ກ່ອນຫັ້ນພໍດີຄຸຍກັບ FC ວາງສາຍ ແລ້ວກໍພໍດີໂທຫາເອື້ອຍ ເພິ່ນໂທມາຖາມວ່າບໍ່ໄດ້ເຮັດກິດຈະກຳບໍ່ ຊ່ວງນີ້ຢາກເຮັດບຸນນຳ ເພິ່ນວ່າ. ພໍດີບັງເອີນເລີຍ ມື້ນັ້ນເພິ່ນໂທຫາ ກໍເລີຍໂທກັບ. ຄິດວ່າເພິ່ນສອດໄປ ບໍ່ແມ່ນພີ່ນ້ອງ ເພິ່ນວ່າມັນບໍ່ຄ່ອຍມີສັນຍານ. ໂທນະ ບໍ່ມີສັນຍານ ອັນຫຼັກ 5 ເຮົາໄປໃສ່ຫຼັກ 9. ອໍ ເດ້ ຫຼັກອັນນີ້ເປັນຫຼັກ 5. ອໍ ປົກກະຕິຖ້າມີຫຼັກນະ ເຂົາຊິໃສ່ຫຼາຍໆສັນຍານເນາະ. ຄັນບໍ່ອອກໄປແຄມໜອງແລ້ວມັນໂທບໍ່ໄດ້ເບີ. ອໍ ເຮົາກໍ ຫຼັກ 9 ເຮົາໂທຫຼາຍເທື່ອໄດ້ຈຶ່ງຕິດຫັ້ນກໍໄດ້. ຫັ້ນແຫຼະ ຢາກໃຫ້ເອື້ອຍເນາະ ຂອບໃຈເພິ່ນ ມີພີ່ວະລັນກັບພໍ່ສະຫຼວຍທາງຝັ່ງໄທ ຍົກມື ແລ້ວກໍອວຍພອນເພິ່ນແດ່. ໂດຍ ຂໍຂອບມົກຂອບໃຈເດີ. ແນມກ້ອງແດ່. ພໍ່ຫຍັງເກາະ? ພໍ່ສະຫຼວຍ. ພໍ່ສະຫຼວຍທີ່ຊົດຊ່ວຍຜູ້ຂ້າໃນມື້ນີ້ເດີ. ຂໍໃຫ້ພໍ່ນະມີແຕ່ຄວາມສຸກຄວາມຈະເລີນເດີ. ພີ່ວະລັນນຳ. ພີ່ວະລັນກໍໄດ້ ຂໍໃຫ້ໄດ້ໂຊກໄດ້ລາບເດີ ຂໍໃຫ້ມີແຕ່ເງິນແຕ່ຄຳ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ທີ່ຊ່ວຍເຫຼືອຜູ້ຂ້າກໍດີ ຜູ້ຂ້າໄດ້ຢູ່ໄດ້ກິນ ແລ້ວກໍຂໍໃຫ້ເພິ່ນນະພົບແຕ່ຄວາມສຸກຄວາມຈະເລີນເດີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສາທຸ. ສາທຸເນາະ. ກໍຖືວ່າເງິນທີ່ເພິ່ນຝາກມາ ກໍຄືມີພີ່ວະລັນ 5,000 ໜຶ່ງ ແລ້ວກໍມີພໍ່ສະຫຼວຍ 500 ບາດ ລວມກັນກໍເປັນ 1,500 ເຮົາກໍມາຊື້ເຄື່ອງນີ້ໝົດເລີຍ ເຮົາບໍ່ໄດ້ເອົາຫຍັງເນາະ. ຖືວ່າມື້ນີ້ໄດ້ມາໃຫ້ກຳລັງໃຈເອື້ອຍມັນເນາະ ຫຼືວ່າແມ່ນ້ຳໝອກ. ປົກກະຕິນະ ເຮົາຊິເອີ້ນຊື່ລູກຕາມຊື່ກົກເດ້ ແຕ່ເພິ່ນຄືໄປເອີ້ນແມ່ນ້ຳໝອກ. ອັນນ້ອງເອົາໄປລ້ຽງ ຜູ້ກົກຫະ. ອໍ ເຈົ້າເປັນຄົນເອົາໄປລ້ຽງ. ເອົາໄປລ້ຽງ. ອໍ ແລ້ວຢູ່ນຳຂ້ອຍແຕ່ພວກນ້ອຍນີ້. ໂອ້ ແລ້ວຂ້ອຍມາຢູ່ບ້ານນີ້ ເຂົາຕິດປາກວ່າແມ່ນ້ຳໝອກ. ອໍ ຖ້າໄປເອີ້ນຊື່ແມ່ຮີບແລ້ວເຂົາບໍ່ຈັກ. ອໍ ເຂົາບໍ່ຮູ້ເດ້ ເພາະວ່າມັນຫາກໍມາ. ກະຂອບຄຸນຫຼາຍໆເນາະ ພີ່ວະລັນ ແລະກະຄຸນພໍ່ສະຫຼວຍ ທີ່ວ່າໄດ້ຊ່ວຍເຫຼືອເອື້ອຍໃນມື້ນີ້. ກະຂໍໃຫ້ເງິນໄຫຼນອງທອງໄຫຼມາ ສຸຂະພາບເຂັ້ມແຂງ ເຮັດໜ້າທີ່ການງານໃດກໍຂໍໃຫ້ຈະເລີນຮຸ່ງເຮືອງໄປເມືອໜ້າເດີ ສາທຸເນາະ. ຖືວ່າມາໃຫ້ກຳລັງໃຈເອື້ອຍ ແລ້ວຕອນນີ້ເຮົາກໍຊິເດີນທາງກັບເດີພີ່ນ້ອງ. ເຈີກັນໃນຄລິບຕໍ່ໄປເດີພີ່ນ້ອງ ສະບາຍດີ. ສະບາຍດີ. ໄດ້ ໄດ້ ຂອບໃຈ. ຂອບໃຈເດີ. ໂດຍ. ຂອບໃຈຫຼາຍ ໆ ໂດຍ.